ສະບາຍດີ, ອ່ານຂ່າວໂດຍຊ່ອງອຸງອຸງ Channel. ຝາກກົດໄລ, ກົດແຊ ແລະ ກົດຕິດຕາມ. ແຮັຊແທັກ ບໍ່ເປັນເຫຍື່ອການຄ້າມະນຸດ. ສິ່ງທີ່ຄວນຮູ້ກ່ອນອອກໄປເຮັດວຽກຢູ່ຕ່າງປະເທດ. ຫຼາຍຄົນຢາກໄປເຮັດວຽກຢູ່ຕ່າງປະເທດ ເພື່ອຫາເງິນຊ່ວຍຄອບຄົວ ແລະ ສ້າງຖານະໃຫ້ຕົນເອງ. ແຕ່ຮູ້ບໍ່ວ່າຕ້ອງລະວັງ ຫຼື ຄຳນຶງຫຍັງແດ່ໃນລະຫວ່າງການເດີນທາງ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງການຄ້າມະນຸດ? ໜຶ່ງ, ການເດີນທາງໄປເຮັດວຽກຢູ່ຕ່າງປະເທດ ຄວນເປັນການເດີນທາງທີ່ຖືກກົດໝາຍ, ຄວນມີເອກະສານເດີນທາງທີ່ຄົບຖ້ວນ ແລະ ເດີນທາງຜ່ານດ່ານກວດຄົນເຂົ້າເມືອງທີ່ຖືກຕ້ອງ. ສອງ, ຄວນຮູ້ເສັ້ນທາງຂອງການເດີນທາງ ເຊັ່ນ ຊື່ບ້ານ, ຊື່ເມືອງ ແລະ ຊື່ເສັ້ນທາງ ແລະ ສັງເກດສະຖານທີ່ເດັ່ນໆໃນລະຫວ່າງເດີນທາງ. ສາມ, ລະວັງບໍ່ໃຫ້ນາຍໜ້າ ຫຼື ຜູ້ທີ່ພາເຮົາໄປເຮັດວຽກ ຍຶດເອົາໜັງສືເດີນທາງສະບັບແທ້ຂອງເຮົາ, ຊຶ່ງອາດເຂົ້າຂ່າຍການຄ້າມະນຸດ. ສີ່, ຄວນມີເບີຕິດຕໍ່ຂອງສະຖານທູດລາວໃນປະເທດທີ່ເຮົາເດີນທາງໄປ ແລະ ເບີສາຍດ່ວນຂອງອົງກອນທີ່ຊ່ວຍແຮງງານ ເພື່ອຂໍການຊ່ວຍເຫຼືອເມື່ອຕ້ອງການ. ຫ້າ, ເມື່ອເດີນທາງຮອດສະຖານທີ່ເຮັດວຽກ, ຄວນແຈ້ງລາຍລະອຽດຂອງສະຖານທີ່ເຮັດວຽກ ເຊັ່ນ ສະຖານທີ່ຕັ້ງ, ເບີຕິດຕໍ່ ໃຫ້ຄອບຄົວຮູ້. ຫົກ, ໃນໄລຍະເຮັດວຽກ, ຖ້າຮູ້ສຶກບໍ່ປອດໄພ ຫຼືວ່າຖືກນາຍຈ້າງທຳຮ້າຍຮ່າງກາຍ, ກັກຂັງ ແລະ ຂົ່ມຂູ່, ຄວນຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່ ຫຼື ອົງກອນຊ່ວຍເຫຼືອໂດຍໄວ. ປັດຈຸບັນ, ພວກຄ້າມະນຸດມີວິທີການແນບນຽນຍິ່ງຂຶ້ນ, ເຂົ້າຫາເຮົາໄດ້ທຸກຊ່ອງທາງ ແລະ ມີສິ່ງລໍ້ຕາລໍ້ໃຈໃຫ້ຄົນຕົກເປັນເຫຍື່ອທຸກສາລະພັດວິທີທີ່ເກີນຄວາມເປັນຈິງ, ວຽກທີ່ເຮັດໜັກໜາສາຫັດ ແລະ ໄດ້ຮັບການປະຕິບັດຢ່າງໄຮ້ມະນຸດສະທຳ. ເພື່ອປ້ອງກັນຕົນເອງ, ໝູ່ເພື່ອນ ແລະ ພີ່ນ້ອງ ຈາກການຕົກເປັນເຫຍື່ອ, ຄວນມີການກວດສອບຂໍ້ມູນໃຫ້ລະອຽດຄັກແນ່ ກ່ອນຕັດສິນໃຈໄປເຮັດວຽກ ຫຼື ຕິດຕາມການຊອກວຽກຈາກແຫຼ່ງທີ່ໜ້າເຊື່ອຖືໄດ້ເທົ່ານັ້ນ. ສຶກສາຂໍ້ມູນເພີ່ມເຕີມໄດ້, ໂທສາຍດ່ວນ 1362 ຂອງສູນກາງສະຫະພັນແມ່ຍິງລາວ ຫຼື WhatsApp 020 555 4362 2324 1362 ຫຼື 1300 ຂອງເຈົ້າໜ້າທີ່ຕຳຫຼວດ. ຂໍ້ມູນຈາກພາກຄວາມສະຫງົບ. ຝາກກົດໄລ ແລະ ກົດຕິດຕາມຊ່ອງອຸງອຸງ Channel ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໆໄປເດີ້ຄ່ະ.